ແຕ່ກໍບໍ່ຄວນວ່າຊິຕັ້ງເຂດເສດຖະກິດພິເສດແລ້ວຍ້າຍປະຊາຊົນໜີຈົນໝົດ. ເຂົາວ່າ ຄັນວ່າພາສາຊາວບ້ານໄລ່ພື້ນທີ່ນີ້ ບໍ່ຢາກຄັກປານໃດ. ແທນທີ່ຊິຈະເລີນຂຶ້ນ ຈົນລົງປະຊາຊົນລາວເຮົາ. ຂ້າພະເຈົ້າ ເກດແກ້ວ ສີຫະລັດ ເຂດ 1 ນະຄອນຫຼວງວຽງຈັນ ຈະປະກອບມີຄຳເຫັນຈັ່ງຊີ້ເນາະ. ຂ້າພະເຈົ້າມີຄຳເຫັນຢູ່ສອງບັນຫາ. ອັນທີໜຶ່ງນີ້ ຂ້າພະເຈົ້າຢາກມີຄຳເຫັນແລກປ່ຽນວ່າ ກົດໝາຍວ່າດ້ວຍເຂດເສດຖະກິດພິເສດນີ້ ຄັນຕາມເນື້ອໃນຢູ່ໃນໝົດກົດໝາຍນີ້ແລ້ວວ່າ ເນື້ອໃນແທ້ມັນເປັນກົດໝາຍທີ່ມັນເວົ້າລັກສະນະຄ້າຍໆຄືກັບກິດຈະການຂອງເຂດເສດຖະກິດພິເສດເນາະ ເປັນກິດຈະການ. ສະນັ້ນນີ້ ຄັນຖ້າວ່າຢາກເອົາເນື້ອໃນ ຕາມເນື້ອໃນນີ້ ຄັນວ່າກົດໝາຍໂຕນີ້ວ່າເປັນກິດຈະການເຂດເສດຖະກິດພິເສດນີ້ ອາດຈະເປັນໄປຮູບໜຶ່ງ. ແຕ່ດີແທ້ນີ້ ຄັນຖ້າວ່າເບິ່ງຢູ່ເນື້ອໃນນີ້ ສ່ວນຫຼາຍນີ້ ຄັນຖ້າວ່າພວກເຮົາເຖິງເວລາວ່າຊິເຮັດກົດໝາຍນີ້ແທ້ບໍ່ຫັ້ນ ຂ້າພະເຈົ້າສ່ວນຕົວແລ້ວເລີຍຍັງ. ຄັນຖ້າວ່າເຮົາປັບປຸງເນື້ອໃນກົດໝາຍເຫຼົ່ານີ້ນີ້ນະ ໄປໃສ່ກົດໝາຍສົ່ງເສີມການລົງທຶນ ເຮັດໃຫ້ມັນດີ ໃຫ້ມັນແຈ້ງຢູ່ໃນກົດໝາຍສົ່ງເສີມການລົງທຶນຫັ້ນ ຈະດີກວ່າ. ຄັນເຮົາມາເຮັດກົດໝາຍໂຕນີ້ຂຶ້ນມານີ້ ລັກສະນະມັນເປັນມີດສອງຄົມເນາະ. ເຊິ່ງວ່າຂ້າພະເຈົ້າຢາກມີຄຳເຫັນຈັ່ງຊີ້ ຄັນຖ້າວ່າຈັ່ງໃດກໍຊິເດີນຕໍ່ ຢາກມີຄຳເຫັນຈັ່ງຊີ້. ສຳລັບອັນມາດຕາທີ 2 ຖືວ່າໄດ້ປັບປຸງ ກໍຖືວ່າມັນພໍໄດ້ເນາະ. ສິ່ງທີ່ຂ້າພະເຈົ້າຢາກມີຄຳເຫັນນີ້ລະແມ່ນ ຢູ່ໃນມາດຕາທີ 9. ມາດຕາທີ 9 ນີ້ ເງື່ອນໄຂຂອງການກຳນົດຈຸດທີ່ຕັ້ງຂອງເຂດເສດຖະກິດພິເສດນີ້ ວ່າເງື່ອນໄຂຫັ້ນ ຄັນເຮົາກຳນົດແບບນີ້ນີ້ໄດ້ບໍ່? ມັນກໍຍັງເປັນພາງໆ. ຄັນເຮົາຕ້ອງກຳນົດໃຫ້ມັນຊັດເຈນວ່າເຂດໃດແທ້ເຮົາຊິເຮັດເປັນເຂດເສດຖະກິດພິເສດ ຄືທ່ານໜຶ່ງໄດ້ສະເໜີມາຫັ້ນ ເຂດທີ່ມີພື້ນຖານໂຄງລ່າງບໍ່? ເຂດທີ່ມັນບໍ່ໄກຕົວເມືອງບໍ່? ຫຼືວ່າເຂດທີ່ມັນບໍ່ມີການຊົດເຊີຍໃດບໍ່? ອັນສິ່ງທີ່ເຮົາຂຽນຂໍ້ທີ 4 ນີ້ອັນຕະລາຍທີ່ສຸດ ເຂດທີ່ວ່າເງື່ອນໄຂອື່ນທີ່ຈຳເປັນ. ຄັນຖ້າວ່າຢາກໄດ້ເຂດນີ້ ມີການຊົດເຊີຍຫຼາຍກໍບໍ່ກ່ຽວ, ເອົາປະຊາຊົນອອກ, ຍ້າຍບ້ານຍ້າຍເຮືອນອອກ. ອັນນີ້ເງື່ອນໄຂວ່າມັນອີງວ່າເປັນເງື່ອນໄຂຈຳເປັນ, ແລ້ວເຮົາຊິເອົາກັນຈັ່ງນີ້ຫວາ? ອັນນີ້ຂ້າພະເຈົ້າຢາກເບິ່ງວ່າ ໃຫ້ເບິ່ງເງື່ອນໄຂອັນນີ້ແມ່ນອັນໃດແທ້ເຮົາຊິຕັ້ງເຂດເສດຖະກິດພິເສດ, ເພາະມັນຊິໄປຕິດພັນກັບເງື່ອນໄຂອື່ນໆ, ຊຶ່ງຂ້າພະເຈົ້າຊິອະທິບາຍຕໍ່ໄປ ຄັນຖ້າມີເວລາ. ດັ່ງນັ້ນຢາກໃຫ້ປັບປຸງແທ້ໆວ່າຈຸດທີ່ຕັ້ງເຮົາຊິເລືອກເອົາຈັ່ງໃດແທ້. ກໍຄວນບໍ່ຫຼີກລ່ຽງທີ່ວ່າມັນມີເຂດທີ່ມີຊຸມຊົນຫຼາຍ, ປະຊາຊົນເຮົາຢູ່ຫຼາຍ. ຄັນຖ້າເຮົາຊິຕັ້ງເຂດເສດຖະກິດພິເສດທີ່ມີພົນລະເມືອງລາວຢູ່ໄດ້, ອາໄສໄດ້, ທຳມາຫາກິນໄດ້, ແຕ່ຈັດຕັ້ງປະຕິບັດກົດໝາຍທີ່ມັນມີອັນພິເສດຢູ່ໃນເຂດນັ້ນ, ມັນຈະເປັນໄປໄດ້. ແຕ່ກໍບໍ່ຄວນວ່າຊິຕັ້ງເຂດເສດຖະກິດພິເສດແລ້ວຍ້າຍປະຊາຊົນໜີຈົນໝົດ. ເຂົາວ່າ ຄັນວ່າພາສາຊາວບ້ານໄລ່ພື້ນທີ່ນີ້ ບໍ່ຢາກຄັກປານໃດ. ແທນທີ່ຊິຈະເລີນຂຶ້ນ ຈົນລົງປະຊາຊົນລາວເຮົາ. ອັນຂໍ້ຕໍ່ມານີ້ ຂ້າພະເຈົ້າຢາກມີຄຳເຫັນກ່ຽວກັບບັນຫາເລື່ອງການນຳເຂົ້າທຶນ. ບັນຫາການນຳເຂົ້າທຶນນີ້ ກໍຄືວ່າຢູ່ໃນມາດຕາ 39 ນີ້ ອັນນີ້ຄັນຖ້າວ່າເຮົາຈັ່ງໃດກໍຊິເອົາ ແລ້ວກໍຢາກໃຫ້ເບິ່ງວ່າ ການນຳເຂົ້າທຶນໄດ້ຢ່າງໜ້ອຍ 30 ສ່ວນຮ້ອຍຂອງທຶນຈົດທະບຽນທັງໝົດ ແລ້ວກໍນຳເຂົ້າມາພາຍໃນ 90 ວັນ. ອັນນີ້ນະ ກໍມາຝາກຢູ່ບັນຊີໃດໜຶ່ງ. ອັນນີ້ນີ້ເປັນພາລະ ເປັນພາລະຂອງຜູ້ລົງທຶນ. ສົມມຸດວ່າເຂົາເຈົ້າມີທຶນທີ່ຊິເອົາມາເຮັດລົງທຶນນີ້ 500 ລ້ານໂດລາ, ແຕ່ຕ້ອງໄດ້ນຳເຂົ້າທຶນມາຝາກໄວ້ໃນທະນາຄານທີ່ວ່າມັນເປັນ ເຂົາເອີ້ນວ່າມັນລັກສະນະເປັນບອນ 150 ລ້ານໂດລາ. ມັນເປັນພາລະອີ່ຫຼີ. ທຶນໂຕນີ້ແມ່ນເພື່ອຫຍັງ? ເພື່ອຮັບປະກັນວ່າໃຫ້ເຈົ້າມີເງິນມາເຮັດຊື່ໆ, ແຕ່ມັນໃຊ້ຫຍັງບໍ່ທັນໄດ້ໂຕນັ້ນນະ. ອັນນີ້ຢາກໃຫ້ພິຈາລະນາ, ຄັນຖ້າວ່າຈັ່ງໃດກໍເອົາເນາະ. ແລ້ວຕໍ່ມາກ່ຽວກັບມາດຕາ 52 ກ່ຽວກັບນະໂຍບາຍຕ່າງໆນັ້ນ, ຕາມຂຽນນີ້ບໍ່ຕ່າງຫຍັງກັບກົດໝາຍສົ່ງເສີມການລົງທຶນ. ສະນັ້ນນີ້ ເຂດເສດຖະກິດພິເສດ ມັນພັດຕ່າງໄປຮູບການອື່ນ. ຄັນຖ້າວ່າສຳປະທານ ເຂົາເຈົ້າຢູ່ 99 ປີ 50 ປີ 60 ປີ 50 ປີ ຕໍ່ໄດ້ອີກ ແລ້ວເຮົາຍັງຊິໃຊ້ນະໂຍບາຍໂຕນີ້ຄືເກົ່ານີ້ ຄິດວ່າບໍ່ເໝາະສົມ ບໍ່ເໝາະສົມ. ຂ້າພະເຈົ້າຄິດວ່າບໍ່ເໝາະສົມແທ້ໆ ອັນນີ້ນະ. ເຮົາຄວນຈະກຳນົດໃນລາຍການໃດໜຶ່ງ ຫຼືວ່າກຳນົດເວລາທີ່ພໍ ເວລາໃດໜຶ່ງ ເຮົາຊິຍົກເວັ້ນບໍ່ ອັນໃດ 10 ປີບໍ່ 15 ປີບໍ່ 20 ປີ ແລ້ວເຮົາ ຫຼັງຈາກນັ້ນເຮົາກໍປະຕິບັດໃຫ້ມັນມີອັນມັນໄຄກວ່ານີ້. ຄັນບໍ່ຈັ່ງຊັ້ນນີ້ກໍຊິເກີດບັນຫາ. ຕົວຢ່າງ ຂ້າພະເຈົ້າວ່າບຶງທາດຫຼວງ ບໍ່ມີເຂດຫຍັງກັ້ນເລີຍ. ຕຶກຫຼັງໜຶ່ງຢູ່ແຄມຖະໜົນດຽວກັນ ກຳແພງດຽວກັນ. ຕຶກຫຼັງນີ້ຢູ່ໃນເຂດເສດຖະກິດພິເສດ, ຕຶກຫຼັງນີ້ບໍ່ຢູ່ໃນເຂດເສດຖະກິດພິເສດ. ແຕ່ວ່າການຍົກເວັ້ນນີ້ ກຳເບື້ອງເຂດເສດຖະກິດພິເສດຍົກເວັ້ນ, ການນຳເຂົ້າຍົກເວັ້ນທຸກຢ່າງ, ກາເຟແກ້ວໜຶ່ງກໍບໍ່ມີ, ສົມມຸດວ່າຈ່າຍແວັດຈ່າຍຫຍັງກໍຍົກເວັ້ນ, ສົມມຸດວ່າບໍ່ໄດ້ຈ່າຍຄ່າຫຍັງ. ແຕ່ວ່ານອກຈາກເຂດພິເສດຕ້ອງຈ່າຍ, ທັງໆທີ່ວ່າມັນຢູ່ໃນຮົ້ວດຽວກັນ, ດິນຕອນດຽວກັນ, ມີແຕ່ແບ່ງເຂດວ່າເປັນເຂດນັ້ນເຂດນີ້. ສະນັ້ນນີ້ມັນມີການເຫຼື່ອມລ້ຳ, ມັນບໍ່ສະຫງົບ. ບໍ່ສະຫງົບ. ດັ່ງນັ້ນ ຂ້າພະເຈົ້າວ່າຢູ່ໃນຕິດພັນກັບຂໍ້ທີ 9 ຕ້ອງເວົ້າໃຫ້ມັນຊັດເຈນເລື່ອງຈຸດທີ່ຕັ້ງ, ການກຳນົດທີ່ຕັ້ງຂອງເຂດ. ອັນນີ້ແຫຼະຄວາມແຕກຕ່າງກັນ. ຕໍ່ມາ ຂ້າພະເຈົ້າຢາກເວົ້າເລື່ອງບັນຫາເລື່ອງການຄຸ້ມຄອງ ແລະ ການປົກຄອງ. ຢູ່ໃນກົດໝາຍສະບັບນີ້ນີ້ ຄະນະຄຸ້ມຄອງເຂດນີ້ເປັນຄືກັບພະແນກການ, ເທົ່າທຽບກັບພະແນກການ, ແຕ່ໜ້າທີ່ບໍ່ແມ່ນເປັນແບບລັກສະນະພະແນກການ, ເປັນຜູ້ປະສານງານຊະສ່ວນຫຼາຍ. ຄັນຖ້າເຮົາມາເບິ່ງຢູ່ໃນໝວດນີ້ແລ້ວ, ມາດຕານີ້ແລ້ວ, ໂດຍສະເພາະມາດຕາ 72 ຄັນເຮົາຂຽນໄດ້ສ່ຳນີ້ພຸ້ນນະ, ພວກເຮົານີ້ມີຕັ້ງແຕ່ວ່າເປັນຜູ້ປະສານງານ, ແລ້ວຢູ່ໃນໜ້າທີ່ ຫຼືວ່າສິດໜ້າທີ່ຂອງແຂວງຄືກັນ, ກໍບໍ່ໄດ້ເວົ້າເຖິງເລື່ອງການປົກຄອງ, ບໍ່ໄດ້ເວົ້າເລື່ອງຫຍັງ. ສະນັ້ນນີ້ ພົນລະເມືອງທີ່ຢູ່ໃນເຂດເສດຖະກິດພິເສດນີ້ ທີ່ພວກເຮົາມີຜ່ານມານີ້ນະ ມັນບໍ່ແມ່ນໜ້ອຍ. ຄັນມີແຕ່ກຳມະກອນກໍດີ ຫຼືບໍ່ແມ່ນກຳມະກອນກໍມີ, ອາດຈະມີນັກທ່ອງທ່ຽວ, ອາດຈະກຳມະກອນເອົາກັນມາຢູ່ຕ່າງປະເທດມາ ແລ້ວມາຢູ່ນີ້ ເອົາກັນ ມີເກີດລູກເກີດເຕົ້າຂຶ້ນມາ. ຈັກຊິໃຊ້ຊື່ເທົ່າຫຍັງ ອັນທີ່ມັນເກີດຢູ່ດິນລາວນີ້. ສະນັ້ນນີ້ ເຮົາຕ້ອງໄດ້ມີການຄຸ້ມຄອງ, ມີການປົກຄອງວ່າ ການເກີດຢູ່ນີ້, ການຕາຍ, ການເຄື່ອນຍ້າຍ, ຍົກຍ້າຍ, ມັນຕ້ອງໄດ້ເວົ້າກັນອັນນີ້ນະ. ສະນັ້ນນີ້ ຂ້າພະເຈົ້າຢາກວ່າ ຢາກໃຫ້ ຄັນຖ້າວ່າຈັ່ງໃດກໍຊິເດີນຕໍ່, ເຮົາຢາກໃຫ້ ຂໍເວລາອີກ 2 ນາທີ. ຢາກ ຕ້ອງໄດ້ກຳນົດວ່າໝວດໜຶ່ງ ຫຼືວ່າພາກໜຶ່ງ ວ່າການປົກຄອງເຂດເສດຖະກິດພິເສດນີ້ຄວນເຮັດແບບໃດ, ຄວນເຮັດແບບໃດ? ພາສານຳໃຊ້ພາສາຫຍັງ? ພາສາທາງການ. ສະກຸນເງິນທີ່ໃຊ້ຢູ່ໃນເຂດພິເສດທາງການແມ່ນສະກຸນເງິນຫຍັງ? ຂ້າພະເຈົ້າກໍໄດ້ຮັບການບົ່ມສອນຈາກການນຳແຕ່ລະລຸ້ນມາວ່າ ຄັນເສຍພາສາໄດ້ເສຍຊາດ. ແລ້ວເຮົາຍັງຊິເອົາກັນຢ່າງນີ້ຢູ່ ດຽວນີ້ເກີດໄດ້. ຂ້າພະເຈົ້າຢາກມີຄຳເຫັນອັນນັ້ນ. ຕໍ່ມານີ້ ຢູ່ໃນບັນຍັດສຸດທ້າຍ ມາດຕາສຸດທ້າຍນີ້ ແລ້ວລະເປັນຫຍັງເຮົາຈຶ່ງຂຽນຄືແນວນີ້ ວ່າເຮົາຕ້ອງຍົກເວັ້ນມາດຕານັ້ນ ມາດຕານັ້ນ ຢູ່ໃນດຳລັດ 443 ບໍ ຢູ່ໃນຂໍ້ຕົກລົງຂອງທ່ານນາຍົກ 73 ນຍ ລົງວັນທີ 28 2015 ວ່າ ຍ້ອນບັນຫາດັ່ງກ່າວນີ້ແຫຼະ 2015-16 ກົດໝາຍວ່າດ້ວຍເຂດພິເສດມັນຈຶ່ງໄປບໍ່ໄດ້. ຂ້າພະເຈົ້າກໍຢູ່ໃນເຫດການໃນການຄົ້ນຄວ້າກົດໝາຍສະບັບນີ້. ດັ່ງນັ້ນນີ້ ຂ້າພະເຈົ້າຈຶ່ງຢາກວ່າ ຢາກສະເໜີໃຫ້ສະມາຊິກສະພາແຫ່ງຊາດນີ້ ປະເດັນທີ່ຂ້າພະເຈົ້າຍົກຂຶ້ນມານີ້ ມັນແມ່ນຕໍ່ເນື່ອງມາຕັ້ງແຕ່ສະໄໝທີ 7 ເປັນຕົ້ນມາ. ແລ້ວຄັນຖ້າວ່າພວກເຮົາຢາກເດີນຕໍ່ ກໍຂໍໃຫ້ເບິ່ງວ່າເຮົາຊິປົກຄອງ ແລະ ຢູ່ກັນຄືໃດ. ອັນນີ້ຂໍມີຄຳເຫັນ. ຂອບໃຈທ່ານປະທານ.